ສະບາຍດີ ສະບາຍດີທຸກຄົນ. ມາ ໄດ້ເວລາກິນເຂົ້າສວຍແລ້ວ. ມື້ນີ້ກະຊິມີນີ້ ປາ ຄ້າຍໆກັບປ່ຽວຫວານປາ ແຕ່ວ່າບໍ່ໄດ້ຫວານເນາະ ແຕ່ວ່າເຮັດມຸ່ນໆຫັ້ນນະ ຄ້າຍໆຄືກັບລາບຫັ້ນນະ. ແລ້ວກະມີໝາກແຕງ ເຂົ້າໂພດເຄິ່ງໜຶ່ງ. ມື້ນີ້ກິນແຄ່ນີ້ເນາະ ມື້ນີ້ເນາະ. ແຕ່ວ່າມັນບໍ່ທັນຫິວມື້ນີ້ນະ ເພາະວ່າຮອດໂມງແລ້ວບໍ່ຫິວກໍຕ້ອງກິນ ດຽວຄ່ຳມາແລ້ວມັນຊິຫິວ ມັນຊິຢາກຫັ້ນນະ. ຈັກໜ້ອຍແລງມາແລ້ວຊິຫິວຊິຢາກ ແລ້ວຊິໄດ້ກິນແລງຫັ້ນນະ. ເພາະວ່າກິນເຂົ້າຄາບດຽວເລີຍເນາະ ກິນຕອນສວຍແລ້ວແລ້ວ. ຕອນເຊົ້າຫັ້ນກໍກິນນ້ຳສາມຈອກ ຕື່ມມາສາມຈອກ ແລ້ວກໍທະຍອຍກິນເນາະ ຈົນຮອດສວຍກໍມາກິນເຂົ້າ ກິນເຂົ້າແລ້ວກໍແລ້ວ ຈົນຮອດຄ່ຳພຸ້ນແຫຼະ. ຄັນຫິວກໍມີໝາກມັງກອນ ກິນໝາກມັງກອນຈັກເຄິ່ງໜຶ່ງ ຫຼືວ່າໜ່ວຍໜຶ່ງ. ຄັນບໍ່ຫິວກໍບໍ່ກິນ ມີຜັກກໍໜຶ້ງຜັກ ໜຶ້ງໝາກອຶ ໜຶ້ງອີ່ຫຍັງກໍກິນໄປເນາະ. ແຕ່ວ່າພວກແປ້ງພວກເຂົ້ານີ້ບໍ່ກິນໄດ້ເດ້ ຄັນຢາກໃຫ້ໄດ້ຜົນ. ຖາມວ່າມັນຫິວບໍ່? ທຳອິດແລກໆກໍຫິວ ອົດບໍ່ໄດ້ພຸ້ນນະ. ແຕ່ວ່າເຮົາກໍກິນຢູ່ ແຕ່ວ່າຕ້ອງບໍ່ໃຫ້ຫວານ ບໍ່ໃຫ້ມັນ ບໍ່ໃຫ້ມີແປ້ງ. ອອກກຳລັງກາຍສະໝ່ຳສະເໝີ. ກໍຊິດີ. ບາດເລື່ອງລະກໍບໍ່ຢາກ ໝົດມື້ບໍ່ກິນກໍຍັງໄດ້ ແຕ່ວ່າເຮົາຢ້ານເປັນໂລກກະເພາະເນາະ ເຮົາກໍກິນແດ່. ເຂົ້າກ້ອງ ເຂົ້າໂພດ. ມາເຈີກັນເດີທຸກຄົນ ເຈີກັນຄລິບໜ້າ ສະບາຍດີ. ບາຍ.